ນ້ຳວ່າມັນເປັນການທີ່ນ້ຳສ້າງພາບ ບໍ່ກ້າເວົ້າ ເວລາຍ່າງກໍຕ້ອງກົ້ມໜ້າຍ່າງແບບນີ້ ບໍ່ກ້າສົບຕາໃຜ ບໍ່ມີ eye contact. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ໃນລາຍການແຊບຊີດວາຣາຍຕີ້ ເຊິ່ງວ່າໃນອາທິດນີ້ລາຍການຂອງພວກເຮົາໄດ້ຮັບກຽດຈາກຊຸບເປີສະຕາແຖວໜ້າຂອງປະເທດລາວເລີຍກໍວ່າໄດ້ ນັ້ນກໍຄື ລູກນ້ຳ ທິດາລັດ ວົງສິລິ. ສະບາຍດີ. ສະບາຍດີ ສະບາຍດີ. ເຊິ່ງຮູ້ສຶກວ່າຫຼາຍໆຄົນກໍຊິເຫັນເພິ່ນໃນໄລຍະຕັ້ງແຕ່ການຮັບຕຳແໜ່ງມິສລາວ ແລະກໍມີພັດທະນາການທີ່ງາມຂຶ້ນ ງາມຂຶ້ນ ງາມຂຶ້ນທຸກມື້ເລີຍ. ລູກນ້ຳບອກໃຫ້ທຸກຄົນຮູ້ເລີຍວ່າ ຕອນນີ້ລູກນ້ຳເຮັດອີ່ຫຍັງມາແດ່ຈຶ່ງງາມຂະໜາດນີ້? ສຳລັບນ້ຳເນາະ ຕອນນີ້ນ້ຳກໍບໍ່ໄດ້ເຮັດຫຍັງ ມີແຕ່ວ່າອອກກຳລັງກາຍ ແລ້ວກໍເບິ່ງພວກອາຫານການກິນ ແລ້ວກໍຈະມີແບບທຣີດເມັນຫຍັງໜ້ອຍໜຶ່ງ. ແລ້ວແນ່ນອນວ່າການທີ່ເປັນຄົນດັງເນາະ ຈະມີຄົນມັກຈັບຜິດເອົາຮູບເກົ່າມາປຽບທຽບໃສ່ຮູບໃໝ່. ໂດຍ ເຮົາຮູ້ສຶກຈັ່ງໃດກັບກະແສຕົງນີ້ ແລ້ວກະເຫັນຮູບແລ້ວຮູ້ສຶກແນວໃດ? ເຫັນຮູບຄັ້ງທຳອິດເນາະ ນ້ຳຮູ້ສຶກເລີຍວ່າແບບ ມັນກໍໜ້າຮັກດີທີ່ຄົນເຮັດຕັ້ງໃຈເຮັດຂະໜາດນີ້ເນາະ ທີ່ອຸດສ່າໄປຫາຮູບເຮົາຕັ້ງແຕ່ສະໄໝແຕ່ກີ້ທີ່ເຮົາແບບຍັງບໍ່ມີ ແລ້ວເຮົາກໍຈົນໄດ້ແຄປຮູບຕົວນັ້ນໄວ້ ເພາະວ່າເກັບໄວ້. ຖ້າວ່າຖາມບາງຄົນກໍມາຖາມນຳວ່າເຮັດຫຍັງມາຄືໜ້າປ່ຽນ ຄືມີແບບຕາສອງຊັ້ນຈາກແຕ່ກີ້ບໍ່ມີ. ອໍ ນ້ຳຈະບອກວ່າແຕ່ກ່ອນເນາະ ນ້ຳຈະມັກຕິດຕາສອງຊັ້ນນອນ ຕິດຕາສອງຊັ້ນນອນຈົນ 3 ປີ. ດຽວນີ້ກໍເລີຍເປັນຕາສອງຊັ້ນເລີຍ. ອັນນີ້ມັນເປັນຄວາມຈິງເນາະ ທຸກມື້ນີ້ກໍຍັງຕິດຢູ່ ຕິດນອນແລ້ວກໍຕື່ນເຊົ້າມາແລ້ວຕາຕົວເອງເປັນສອງຊັ້ນ. ໂດຍ ແລ້ວກໍຈະມີແບບວ່າເຮົາກິນອາຫານນີ້ ມັນກໍມີບາງຊ່ວງທີ່ວ່າຕຸ້ຍຂຶ້ນ ບາງຊ່ວງກໍຈ່ອຍລົງ ມັນກໍເລີຍເຮັດໃຫ້ໜ້າເຮົາປ່ຽນໄປຕະຫຼອດ. ຈະເວົ້າໄດ້ບໍ່ວ່າຍ້ອນການທີ່ລູກນ້ຳເຮັດບຸນ ກິນເຈ ຫຼືວ່າໝັ່ນແບບວ່າເຮັດອີ່ຫຍັງເພື່ອສັງຄົມ ທີ່ເຮັດໃຫ້ແບບສົດຊື່ນ ໜ້າຕາເພິ່ນ? ໜ້າຈະມີສ່ວນໜ້ອຍໜຶ່ງ ເພາະວ່າດ້ວຍການທີ່ເຮົາເຮັດບຸນ ເຮົາໃຫ້ ເຮົາເປັນຜູ້ໃຫ້ຕະຫຼອດເນາະ ມັນກໍເລີຍເຮັດໃຫ້ເຮົາມີຄວາມສຸກ. ເວລາເຮົາມີຄວາມສຸກ ມັນກໍ ບາງຄົນເບິ່ງເຮົາ ມັນກໍເລີຍແບບ ມັນຄືແບບສົດຊື່ນຕະຫຼອດເວລາ. ແລະເວົ້າເລື່ອງຂອງການປະກວດເນາະ ຫຼັງຈາກທີ່ລູກນ້ຳໄດ້ຮັບຕຳແໜ່ງມິສລາວປະຈຳປີ 2011 ເນາະ ມີອີ່ຫຍັງປ່ຽນແປງກັບຊີວິດເຮົາແດ່? ນ້ຳວ່າຊີວິດນ້ຳປ່ຽນໄປຫຼາຍໃດ ເລື່ອງຂອງການທີ່ເຮົາເປັນທີ່ຮູ້ຈັກຂອງຫຼາຍໆຄົນ ເປັນໄອດອລ ແລ້ວກະເລື່ອງຂອງການເຮັດວຽກອີກ ມັນເລີຍເຮັດໃຫ້ນ້ຳແບບຮູ້ສຶກວ່າ ມັນເປັນວຽກທີ່ນ້ຳຮັກແດ່ລະ ຄືນ້ຳເຮັດເພື່ອຄອບຄົວ ເຊິ່ງເຮົາກໍບໍ່ໄດ້ເຮັດແບບວ່າເພື່ອເອົາຊື່ສຽງຢ່າງດຽວ ແຕ່ເຮົາເຮັດເພື່ອຄອບຄົວນຳ ເຮັດເພາະວ່າເຮົາມັກໃນຈຸດນີ້ ເປັນສິ່ງໜຶ່ງທີ່ເປັນແບບ turning point ຂອງນ້ຳເລີຍ. ຖືວ່າເຮັດໃຫ້ຊີວິດປ່ຽນຈົນມາຮອດ ໂດຍ ທຸກມື້ນີ້ເນາະ. ແລ້ວເຮົາຮູ້ສຶກຫວັ່ນໃຈບໍ່? ເພາະວ່າປັດຈຸບັນນີ້ເນາະ ເວທີການປະກວດນີ້ ໂອ້ຍ ຫຼາຍເວທີ ແລະກະແສຕອບຮັບດີເກີນຄາດເນາະ. ເຮົາຄິດບໍ່ວ່າ ມີນາງງາມລຸ້ນໃໝ່ຂຶ້ນມາ ມີລຸ້ນນ້ອງຂຶ້ນມາ ເຮົານີ້ຊິຕົກກະປ໋ອງ? ບໍ່ ນ້ຳບໍ່ເຄີຍຄິດເລີຍ. ນ້ຳດີໃຈໄດ໋ທີ່ວ່ານ້ອງໆຂຶ້ນມາແລ້ວໄດ້ຮັບກະແສຕອບຮັບຫຼາຍຂະໜາດນີ້. ບາງຄົນກໍໄດ້ໄປປະກວດຕ່າງປະເທດ ນ້ຳກໍແຮ່ງສະໜັບສະໜູນ ຄືໃຫ້ຕ່າງປະເທດໄດ້ຮູ້ຈັກປະເທດລາວຫຼາຍຂຶ້ນ. ບໍ່ແມ່ນແຕ່ເຮົາຄົນດຽວທີ່ວ່າຊ່ອຍປະເທດລາວໃຫ້ຄົນຮູ້ຈັກປະເທດລາວຫຼາຍຂຶ້ນ ແຕ່ຍັງມີນ້ອງໆມາຊ່ອຍອີກ. ແລ້ວແຕ່ລະເວທີ ແຕ່ລະຄົນ ແຕ່ລະຍຸກ ແຕ່ລະສະໄໝ ແຕ່ລະເຈເນີເຣຊັນ ມັນກໍບໍ່ຄືກັນ. ຄົນເຮົາ ມັນບໍ່ມີໃຜສາມາດເປັນນ້ຳໄດ້ ນ້ຳບໍ່ສາມາດເປັນຄົນອື່ນໄດ້. ຜູ້ນັ້ນກໍເປັນຜູ້ນັ້ນ ຜູ້ນີ້ກໍເປັນຜູ້ນີ້. ສຳລັບນ້ຳເອງມັນກໍ ຄືນ້ຳເນາະ ກໍເຮັດວຽກຂອງນ້ຳແບບເຕັມທີ່ທີ່ສຸດ. ແລ້ວເວົ້າເລື່ອງຂອງການເຮັດບຸນເມື່ອກີ້ນີ້ເນາະ ຂໍຖາມຕື່ມໜ້ອຍໜຶ່ງ. ບາງຄົນກໍຊິມີກະແສມາວ່າ ເອະ ເຫັນໂພສຮູບເນາະ ປ່ອຍງົວປ່ອຍຄວາຍ ເຫັນໂພສຮູບໃສ່ບາດ ອັນນີ້ແມ່ນເປັນການສ້າງພາບບໍ່ ຫຼືເຮົາເຮັດມາຈາກຈິດໃຈເຮົາແທ້ໆ? ສຳລັບນ້ຳເນາະ ນ້ຳວ່າມັນເປັນການທີ່ນ້ຳສ້າງພາບ ທີ່ຢາກໃຫ້ຄົນອື່ນເຮັດບຸນນຳ. ນ້ຳເຄີຍຖາມພະເນາະວ່າ ຄັນສົມມຸດເປັນຫຍັງເຮົາ ຄັນສົມມຸດເຮົາບໍ່ໂພສຮູບໄດ້ບໍ່? ແລ້ວພະເພິ່ນບອກວ່າ ຖ້າບໍ່ໂພສຮູບເນາະ ຄົນອື່ນກໍບໍ່ຮູ້ ຫຼືວ່າບໍ່ຮູ້ສຶກຢາກເຮັດບຸນນຳ. ຖ້ານ້ຳໂພສຮູບແລ້ວເອື້ອຍຜິງເຫັນ ແມ່ນບໍ່? ເອື້ອຍຜິງຢາກເຮັດບຸນນຳ. ແຕ່ບໍ່ໄດ້ແມ່ນວ່າຢາກເຮັດບຸນກັບນ້ຳ ແຕ່ກໍເຮັດໃນສ່ວນຂອງເອື້ອຍຜິງເຮັດໄດ້ໃນມື້ນັ້ນ. ກໍແປວ່ານ້ຳຊວນເອື້ອຍຜິງໃນທາງອ້ອມ. ຖືວ່າເປັນການເຮັດບຸນອີກໜຶ່ງຢ່າງ ໂດຍ ເນາະ. ອັນນີ້ກໍຖືວ່າເປັນຄວາມຄິດທີ່ດີເນາະ. ແລ້ວເຫັນໂພສຮູບນີ້ເນາະ ຍັງມີໄປຮຽນການສະແດງທາງປະເທດເພື່ອນບ້ານ. ໂຕນີ້ແມ່ນເຮົາໄປຮຽນຢູ່ໃສ? ອັນນີ້ນ້ຳຮຽນຢູ່ The Drama ເນາະ ຢູ່ກຸງເທບ ຢູ່ແຖວເມັງຈັງເລີຍ ຮຽນກັບຄູເງາະສອນມາ ແຕ່ວ່າຕອນນີ້ນ້ຳຮຽນຈົບແລ້ວ. ຮຽນຈົບແລ້ວ. ໂດຍ. ເປັນແນວໃດແດ່ ການຮຽນຍາກບໍ່? ຍາກ ບອກເລີຍວ່າຍາກ ຄືມັນປົດລັອກນ້ຳທຸກຢ່າງເລີຍ. ຈາກແຕ່ກ່ອນນ້ຳເປັນຄົນທີ່ບໍ່ກ້າເວົ້າ ເວລາຍ່າງກໍຕ້ອງກົ້ມໜ້າຍ່າງແບບນີ້ ບໍ່ກ້າສົບຕາໃຜ ບໍ່ມີ eye contact ຫຼືວ່າບໍ່ສື່ສານ. ແຕ່ຫຼັງຈາກທີ່ເຮົາໄປຮຽນມາ ເຮົາຈະເປັນນັກສະແດງ ເຮົາຮູ້ເລີຍວ່າການສື່ສານເປັນສິ່ງທີ່ສຳຄັນທີ່ສຸດ. ຖ້ານ້ຳສົ່ງໃຫ້ເອື້ອຍຜິງບໍ່ໄດ້ ເອື້ອຍຜິງກໍຮັບອາລົມຂອງນ້ຳບໍ່ໄດ້ ເອື້ອຍຜິງກໍຫຼິ້ນຕໍ່ບໍ່ໄດ້. ແລ້ວຫຼາຍຄົນບອກວ່າຢາກເຫັນວ່າການທີ່ໄປຮຽນມາ ບົດຮຽນທີ່ເຮົາໄດ້ມາ ໂດຍສະເພາະແມ່ນ ອາດຈະເປັນສາກນາງເອກທີ່ແບບເສຍໃຈໄຫ້ຈັ່ງຊີ້ ລູກນ້ຳສາມາດເຮັດໃຫ້ທ່ານຜູ້ຊົມເບິ່ງໄດ້ບໍ່? ແລ້ວລູກນ້ຳໃຊ້ເວລາດົນສ່ຳໃດທີ່ຈະສາມາດໄຫ້ໄດ້ໃນຕອນນີ້? ດຽວລູກນ້ຳສາມາດໄຫ້ໃຫ້ທ່ານຜູ້ຊົມເບິ່ງໄດ້ບໍ່? ໂອ້ ທ່ານຜູ້ຊົມ ຂໍສຽງຕົບມືເລີຍເນາະ ແບບເຮົາຮູ້ສຶກໄດ້ເລີຍວ່າລາວໄຫ້ອອກມາຈາກຄວາມຄິດຈິດສຳນຶກອີ່ຫຼີເນາະ. ນັ່ງເບິ່ງນີ້ຊິໄຫ້ນຳເດ້ນີ້ ເວົ້າອີ່ຫຼີເນາະ. ຄິດຫຍັງຢູ່ໃນຕອນນັ້ນຈຶ່ງສາມາດເຮັດໃຫ້ນ້ຳຕາຊຶມອອກມາ? ຄືທຸກຄັ້ງທີ່ນ້ຳຈະໄຫ້ເນາະ ນ້ຳຈະຄິດເຖິງພໍ່ຕະຫຼອດ ທີ່ພໍ່ນ້ຳເສຍໄປແລ້ວ ແລ້ວກະຖ້າເຮົາໄດ້ເວົ້າອອກໄປນຳແລ້ວໄຫ້ ມັນຈະຍາກສຳລັບນ້ຳ ຄືມັນຕ້ອງຮູ້ສຶກແບບນັ້ນແທ້ໆ ມັນຈຶ່ງໄຫ້ໄດ້. ແຕ່ວ່ານ້ຳຈະຄິດເຖິງພໍ່ ເວລາທີ່ແບບເຫັນພາບພໍ່ ເຖິງຕອນທີ່ລາວຢູ່ນຳ ເພາະວ່າພໍ່ບໍ່ໄດ້ຢູ່ນຳແລ້ວ. ເອົາເປັນວ່າຕອນນີ້ດຽວອອກຈາກໂໝດຊີຣຽສກັນກ່ອນເນາະ ດຽວນ້ຳຊິໄຫ້ເນາະ. ເອົາເປັນວ່າດຽວໃຫ້ຝາກຜົນງານ ເພາະຫຼາຍຄົນນີ້ກໍຢາກຈະເຫັນຜົນງານແລ້ວ ວ່າໄປຮຽນການສະແດງມາ ຢາກເຫັນຜົນງານຂອງຕົວເອງ ແລ້ວກໍມີອີ່ຫຍັງຢາກຈະຝາກ? ສຳລັບນ້ຳເນາະ ນ້ຳຢາກຝາກຜົນງານທີ່ນ້ຳກຳລັງຈະຮ່ວມງານກັບທາງຝັ່ງໄທໄວ້ນີ້ໃນປີໜ້ານີ້ເນາະ. ມັນກໍຈະມີລະຄອນຂອງຊ່ອງ 8 ທີ່ນ້ຳຫາກໍຮັບມາ ເຊິ່ງເປັນບົດຮັບເຊີນຂອງທາງຊ່ອງ 8 ເນາະ ກໍຢາກຝາກຜົນງານໂຕນີ້ນະ. ແລະນີ້ກໍຄືບົດສຳພາດທີ່ເຮັດໃຫ້ທຸກຄົນຮູ້ຈັກກັບຜູ້ຍິງຄົນນີ້ຫຼາຍຂຶ້ນ ແລະເຊື່ອໄດ້ວ່າທຸກຄົນຈະສະໜັບສະໜູນກັບລູກນ້ຳເນາະ. ສຳລັບມື້ນີ້ຂອບໃຈຫຼາຍໆທີ່ມາຮ່ວມໃນລາຍການກັບພວກເຮົາ ຂອບໃຈຫຼາຍໆ.